ພີ່ນ້ອງ ຮາວສະຖານີ BRT ນີ້ ຈຸດດົງໂດກນີ້ ພີ່ນ້ອງເອີຍ ຄືວ່າຍັງບໍ່ທັນມີການເປີດນຳໃຊ້ ຄືວ່າຫັກແຫຼະ ພີ່ນ້ອງ ນີ້ເຫັນບໍ່? ໂຕສະຖານີເລີຍ ພີ່ນ້ອງ ບຸ້ມເລີຍ ພີ່ນ້ອງເອີຍ ນີ້ນະ ພີ່ນ້ອງ ຮາວສະຖານີ. ກາບສະບາຍດີເນາະພີ່ນ້ອງເນາະ ແລ້ວກໍສະຫວັດດີພີ່ນ້ອງເມືອງໄທນຳເນາະພີ່ນ້ອງ. ກໍຄືຄລິບນີ້ຈະມາເວົ້າກ່ຽວກັບອັນນັ້ນເນາະ ກ່ຽວກັບລົດ BRT ລາວເຮົາເນາະທຸກຄົນເນາະ. ໂອ້ໂຫ ຕອນແລກກໍຄິດວ່າ ໂອ້ ດີໃຈແລ້ວ ຊິໄດ້ຄືຕ່າງປະເທດແລ້ວເນາະທຸກຄົນເນາະ. ປະເທດລາວເຮົາກໍຊິພັດທະນາແລ້ວ ເພາະວ່າໄດ້ BRT ແລ້ວ ເອົາໄປເອົາມາເນາະທຸກຄົນ ລ່າສຸດໃຊ້ງານບໍ່ໄດ້ເນາະ ເພພັງໝົດແລ້ວ ທຸບຖິ້ມເນາະ ເຮັດມາແລ້ວກໍທຸບຖິ້ມ. ໂອ້ໂຫ ເນາະທຸກຄົນເນາະ ເສຍດາຍງົບປະມານເນາະ. ເຮັດບໍ່ໄດ້ ຮື້ ເຮັດໃໝ່ທຸກຄົນ. ໂອ້ ເນາະ ກໍຄືແບບວ່າ ແຕ່ກ່ອນເນາະ ກໍຄືຕອນເຮັດໃໝ່ໆ ໂອ້ ພວກນັກວິຊາການນັ້ນນີ້ກໍບອກວ່າ ໂອ້ໂຫ ດີແຮງເນາະ. ແຕ່ບາງຄົນເຂົາກໍວິພາກວິຈານກັນແລ້ວເນາະວ່າ ເປັນຫຍັງຄືເຮັດໄວ້ຕົງກາງເນາະ ແລ້ວຄົນຊິຂ້າມໄປ ຊິຂຶ້ນລົດຈັ່ງໃດ? ກໍມີຄົນຖາມຢູ່ເນາະ. ແຕ່ບາງຄົນກໍມາແຍ້ງວ່າ ຢູ່ຮົງກົງເຂົາກໍເຮັດແບບນີ້ ອີ່ຫຍັງປະມານນີ້ນະທຸກຄົນ. ແຕ່ປັດຈຸບັນລ່າສຸດເນາະພີ່ນ້ອງເນາະ ກໍຄືຂ້ອຍເຫັນວ່າເພໝົດແລ້ວເນາະ. ບາງສະຖານທີ່ກໍທຸບຖິ້ມ ບາງສະຖານທີ່ກໍລົດໄປຊົນນູ້ນນີ້ນັ້ນເນາະ. ໂອ້ໂຫ ຈາກທີ່ວ່າຊິໄດ້ຄືຕ່າງປະເທດເນາະ ເອົາດີໆນີ້ຊິອາຍຕ່າງປະເທດເລີຍໄດ໋ທຸກຄົນເນາະ. ແຕ່ກໍບໍ່ເປັນຫຍັງເນາະ ປະເທດລາວຈັ່ງໃດກໍໄດ້ຫາປະສົບການໃໝ່ເນາະ. ບໍ່ວ່າຈະເປັນລາຄາທອງ ກໍຄືເຫັນໃນຂ່າວບອກວ່າ ທອງມັນຄວນທີ່ຈະຂຶ້ນຕາມຕະຫຼາດໂລກແມ່ນບໍ່ພີ່ນ້ອງ? ແຕ່ວ່າຢູ່ລາວເຮົາເນາະ ຂຶ້ນຕາມໃຈເຈົ້າຂອງຮ້ານເນາະ. ຄົນໄປຂາຍກໍກົດລົງ ຄົນໄປຊື້ກໍເອົາຂຶ້ນເນາະ ປັບຂຶ້ນ ປະມານນີ້ເນາະພີ່ນ້ອງເນາະ. ປະມານນີ້ກໍຄືເຫັນຂ່າວນະ ກໍເວົ້າໄປທົ່ວແລ້ວ ຕອນນີ້ປະເທດລາວເຮົາເນາະ ແບບວ່າຜູ້ມີອຳນາດສະບາຍເນາະ ຜູ້ມີອຳນາດແບບວ່າບໍ່ມີການຕວດສອບ ບໍ່ມີອີ່ຫຍັງເນາະທຸກຄົນເນາະ ບໍ່ມີໃຜຕວດສອບ ກໍຄືຜູ້ໃດຊິເຮັດຫຍັງກໍໄດ້ເນາະ. ປະມານນີ້ແຫຼະເນາະ ຢູ່ປະເທດລາວສະບາຍໆເນາະພີ່ນ້ອງເນາະ. ເຮົາກໍຊິເວົ້າຫຍັງຫຼາຍບໍ່ໄດ້ເນາະ ໄດ້ແຕ່ມາຈົ່ມມາເວົ້າສ່ຳນີ້ເນາະພີ່ນ້ອງເນາະ. ກໍຄືແບບວ່າ ໂອ້ໂຫ ບໍ່ຮູ້ຊິເວົ້າຈັ່ງໃດເນາະພີ່ນ້ອງ ເພາະວ່າຢູ່ລາວເຮົາມັນກໍ ຈັກຊິວ່າຈັ່ງໃດເນາະ. ລົດກໍ ຕອນແລກກໍຄິດວ່າ ໜ້າຈະພັດທະນາເນາະ ປະເທດລາວອາດຈະມີລົດແລ້ວ ແຕ່ຂ້ອຍກໍບໍ່ຄ່ອຍດີໃຈແລ້ວເນາະ ເພາະວ່າມັນບໍ່ໄດ້ຢູ່ທາງບ້ານຂ້ອຍເນາະພີ່ນ້ອງເນາະ ມັນຢູ່ໃນເມືອງພຸ້ນ. ແຕ່ກໍຍິນດີຢູ່ ເພາະວ່າປະເທດລາວເຮົາກໍຊິພັດທະນາຂຶ້ນຫັ້ນນະ ຢູ່ໃນເມືອງເນາະ. ຢ່າງເຊັ່ນໃນກຸງເທບນີ້ນະ ເຮົາຊິເຫັນວ່າລົດເມ BRT ລົດໄຟຟ້າເນາະ ລົດອີ່ຫຍັງເຍອະແຍະເນາະພີ່ນ້ອງເນາະ. ແຕ່ວ່າລ່າສຸດຢູ່ລາວເນາະ ມ້າງຖິ້ມແລ້ວ ກໍຄືມີຂ່າວມ້າງຕັ້ງແຕ່ເຫິງແລ້ວເນາະພີ່ນ້ອງເນາະ ແລະ ລ່າສຸດນີ້ກໍເພພັງໝົດແລ້ວ ບໍ່ວ່າຈະເປັນຫຼັງຄາຫັກເນາະ ມີຫຼາຍຢ່າງເນາະພີ່ນ້ອງ. ບໍ່ຮູ້ຊິວ່າຈັ່ງໃດເນາະ ເງິນຕັ້ງຫຼາຍລ້ານໂດລາເນາະ ໄປລົງຖິ້ມໃນກາງຖະໜົນລ້າໆເນາະ. ຖ້າເອົາໄປພັດທະນາໃນຫຼາຍຊົນນະບົດເນາະພີ່ນ້ອງເນາະ ເອົາຈາກຊົນນະບົດລະລ້ານບາດ ລ້ານບາດນີ້ເນາະ ຂ້ອຍວ່າໜ້າຈະໄດ້ເນາະ ເຮັດຖະໜົນເຮັດຫຍັງຫັ້ນນະ ໜ້າຈະດີກວ່າເນາະ ທີ່ໄປເຮັດແບບນັ້ນເນາະ. ຄົນລາວຈະບໍ່ຄ່ອຍແບບວ່າຂີ່ລົດສາທາລະນະຫຼາຍປານໃດເນາະພີ່ນ້ອງເນາະ. ເຮົາຈະເຫັນໄດ້ເລີຍວ່າໜ້ອຍແຮງເນາະ ນອກຈາກວ່າເດີນທາງໄປໄກໆເນາະ ຫຼືວ່າ ແຕ່ກໍມີຢູ່ເນາະພີ່ນ້ອງເນາະ ແຕ່ກໍລົດໂດຍສານກໍຫຼາຍເດ້. ຊຸມື້ນີ້ຄືເຫັນຜູ້ໃດກໍມີລົດໂດຍສານເນາະພີ່ນ້ອງເນາະ ກໍຄືຊື້ລົດມາ ຢ່າງເຊັ່ນກະບະ ພວກຣີໂວ ວີໂກ້ ຮອນດອກ ຮອນໄດຫຍັງນີ້ເນາະ ແລ້ວກໍຕໍ່ເຕີມຂຶ້ນມາ ແລ້ວກໍເອົາໄປເປັນລົດ ອີ່ຫຍັງກໍເອີ້ນວ່າລົດໂດຍສານປະຈຳທາງເນາະທຸກຄົນເນາະ. ກໍຄືໃນແຕ່ລະມື້ເນາະ ເມື່ອກ່ອນຕອນຂ້ອຍຍັງນ້ອຍນີ້ນະ ລົດປະຈຳທາງ ລົດໂດຍສານນີ້ຍາກແຮງເນາະ ຊົ່ວໂມງ 2 3 4 ຊົ່ວໂມງເນາະ ເພື່ອຊິເຫັນລົດ ຫຼືວ່າຕ້ອງໄປແຕ່ເຊົ້າເນາະ. ຖ້າເຮົາຊິເຂົ້າເມືອງນີ້ ເຮົາກໍຕ້ອງອອກໄປຖະໜົນໃຫຍ່ແຕ່ເຊົ້າໆເນາະ. ຈາກບ້ານຂ້ອຍໄປຫາຖະໜົນໃຫຍ່ນີ້ກໍຢູ່ທີ່ 3 ກິໂລແມັດເນາະທຸກຄົນເນາະ 3 ກິໂລແມັດເນາະ ແມ່ນບໍ່? ແມ່ນແລ້ວເນາະ 3 ກວ່າກິໂລເນາະ. ຕ້ອງ ບາງຄັ້ງບາງຄາວກໍຕ້ອງໄດ້ຍ່າງເນາະພີ່ນ້ອງເນາະ. ເມື່ອກ່ອນບໍ່ມີລົດບໍ່ມີຫຍັງເດ້ ຢູ່ໃນບ້ານນີ້ເນາະ ຕ້ອງຍ່າງ 3 ກິໂລ ຕ້ອງໄປແຕ່ຕີ 3 ຕີ 4 ເນາະພີ່ນ້ອງເນາະ ເພື່ອຈະໄປຖ້າລົດ ຫຼືວ່າໄປຕີ 4 ຕີ 5 ເນາະ ເພື່ອຈະໄປຖ້າລົດແຄມທາງໃຫຍ່ເນາະ. ແຄມທາງໃຫຍ່ກໍສົມມຸດເຂົ້າເມືອງ 7 ໂມງເນາະພີ່ນ້ອງ ເຮົາກໍຕ້ອງໄປຢູ່ ແຄມໆທາງໃຫ້ຮອດ 7 ໂມງ ແລ້ວເພື່ອທີ່ຈະລັດລົດສາຍທາງໄປໃນຕົວເມືອງ ຫຼືວ່າຕົວຈັງຫວັດເນາະພີ່ນ້ອງເນາະ. ແຕ່ປັດຈຸບັນນີ້ກໍຄືຫຼາຍແຮງເນາະ ຖ້າໄດ້ທຸກ 20 ນາທີບໍ ທຸກ 10 ນາທີພຸ້ນແຫຼະເນາະ ກໍຄືເຫັນຫຼາຍແຮງເນາະ ປັດຈຸບັນນີ້ນະ. ກໍເລີຍແບບວ່າ ຢູ່ປະເທດລາວຈະບໍ່ຄ່ອຍເຫັນລົດເມເນາະພີ່ນ້ອງເນາະ. ອັນນີ້ເວົ້າແຕ່ເຖິງທາງບ້ານຂ້ອຍເນາະ ກໍເຫັນຢູ່ ແຕ່ເຫັນລົດເມນີ້ ລົດເມ ລົດທົວຫຍັງນີ້ ຈະແລ່ນຂ້າມຈັງຫວັດເນາະ ຈະແລ່ນຂ້າມຈັງຫວັດ ຈະບໍ່ເຫັນແລ່ນຕາມອຳເພີຫຍັງນີ້ເນາະ. ຕາມອຳເພີນີ້ຈະບໍ່ມີເນາະພີ່ນ້ອງ ຕາມອຳເພີຄືຕາມເມືອງເນາະພີ່ນ້ອງເນາະ. ຢູ່ປະເທດລາວກໍຈະເອີ້ນວ່າ ໄລ່ຈາກແຂວງລົງມາເນາະພີ່ນ້ອງເນາະ ແຂວງ ເມືອງ ບ້ານ ປະມານນີ້ເນາະພີ່ນ້ອງເນາະ. ມີສາມເນາະ ເມືອງນີ້ໜ້າຈະເປັນອຳເພີເນາະພີ່ນ້ອງ ບ້ານນີ້ໜ້າຈະເປັນໝູ່ບ້ານບໍ ຫຼືວ່າຈັ່ງໃດເນາະ ປະມານນີ້ເນາະພີ່ນ້ອງເນາະ. ກໍຄື ແຕ່ໝູ່ບ້ານກັບປັດຈຸບັນນີ້ເນາະ ຖ້າບ້ານຂ້ອຍກໍເລີ່ມທີ່ຈະພັດທະນາຂຶ້ນ ແຕ່ວ່າທາງນີ້ກໍເລີ່ມວ່າທີ່ດີຂຶ້ນເນາະ ເຂົາດຸດໄຖລ່ອງ ແຕ່ວ່າຍັງເປັນທາງແດງເປັນຝຸ່ນຢູ່ເນາະພີ່ນ້ອງເນາະ. ແຕ່ກໍດີຂຶ້ນກວ່າເມື່ອກ່ອນນະ ເມື່ອກ່ອນນີ້ ໂອ້ໂຫ ທາງນີ້ເນາະ ບໍ່ແຕກຕ່າງຈາກທາງໄປນາເລີຍເນາະພີ່ນ້ອງເນາະ ກໍຄືລ່ອງເຂົາກໍຂຸດເອົາເນາະ. ແຕ່ປັດຈຸບັນນີ້ເຂົາໃຊ້ເງິນຫຼາຍລ້ານກີບເນາະພີ່ນ້ອງ ແຕ່ວ່າຍັງບໍ່ມີທາງດຳເນາະພີ່ນ້ອງ. ຫຼາຍລ້ານກີບ ແຕ່ວ່າໄດ້ແຄ່ທາງແດງເນາະ ໄດ້ເອົາຫີນມາໂຮຍເນາະ ເອົາຫີນມາໂຮຍ ແຕ່ກໍຍັງດີກວ່າເມື່ອກ່ອນນີ້ພີ່ນ້ອງ ຍັງດີກວ່າເມື່ອກ່ອນ. ເມື່ອກ່ອນນີ້ ໂອ້ໂຫ ບ່ອນໃດກໍດິນຊາຍເນາະ ລົດຜູ້ໃດທີ່ບໍ່ຊຳນານນີ້ລົ້ມເນາະພີ່ນ້ອງ ລົ້ມແນ່ນອນເນາະ. ກໍຄືຜູ້ໃດທີ່ຊຳນານເນາະ ບາງຄົນເຂົາກໍເລັ່ງໄປເລີຍເນາະ ກໍຫວິດ ບາງຄົນເລັ່ງໄປແລ້ວມັນເສຍຫຼັກກໍລົ້ມເນາະພີ່ນ້ອງເນາະ. ດິນຊາຍປັດຈຸບັນນີ້ບໍ່ຄ່ອຍມີແລ້ວ ແຕ່ກໍມີທາງແດງເນາະ ທາງແດງນີ້ມັນຈະຍາກຊ່ວງທີ່ໜ້າຝົນເນາະພີ່ນ້ອງເນາະ. ໜ້າຝົນນີ້ບອກເລີຍວ່າປະເລດເປດປາດ ລື່ນພຸ້ນລື່ນພີ້ເນາະພີ່ນ້ອງເນາະ. ອັນນີ້ເວົ້າເຖິງຖະໜົນທາງບ້ານຂ້ອຍເນາະພີ່ນ້ອງເນາະ ແຕ່ວ່າຍັງບໍ່ມີ ຫຍັງກໍເອີ້ນວ່າ ຍັງບໍ່ມີທາງດຳເນາະ ຍັງບໍ່ມີທາງດຳຢູ່ ປະມານນີ້ເນາະພີ່ນ້ອງເນາະ. ກໍຄືຈາກລົດເມ BRT ກໍໄປທົ່ວທີບແລ້ວຕອນນີ້ເນາະພີ່ນ້ອງເນາະ. ຖ້າຄົນໄດ້ເປັນລັດຖະບານນະ ເອົາຊີ້ເນາະ ບອກໄປເລື້ອຍເລີຍເນາະ. ຕາມຄວາມຄິດຂອງຂ້ອຍນະ ຖ້າມີເງິນຫຼາຍລ້ານໂດລາເນາະພີ່ນ້ອງເນາະ ບໍ່ວ່າຈະເປັນເງິນຊ່ວຍເຫຼືອ ບໍ່ວ່າຈະເປັນເງິນກູ້ ເງິນອີ່ຫຍັງສາລະພັດເນາະພີ່ນ້ອງ ເອົາໄປລົງແຕ່ລະໝູ່ບ້ານນະ ຂ້ອຍຄິດວ່ານະ ຖ້າຖະໜົນຫົນທາງດີນີ້ນະ ຂ້ອຍຄິດວ່າປະເທດລາວຈະພັດທະນາຢ່າງຢັ້ງຢືນແຮງເນາະພີ່ນ້ອງເນາະ. ກໍຄືຂ້ອຍເຫັນນະ ແຕ່ລະບ້ານແຕ່ລະເມືອງນີ້ເນາະພີ່ນ້ອງເນາະ ເວລາມີຖະໜົນໃໝ່ໆເນາະ ແຄມທາງນີ້ເຂົາຈະມັກສ້າງເຮືອນ ແລະ ດິນຈະເປັນລາຄາເນາະພີ່ນ້ອງເນາະ. ເມື່ອກ່ອນນະ ອັນນີ້ເວົ້າເຖິງເມື່ອກ່ອນເນາະພີ່ນ້ອງເນາະ ສະໄໝຂ້ອຍຍັງນ້ອຍ ໂອ້ຍ ດິນທາງບ້ານຂ້ອຍນະ ບໍ່ເປັນລາຄາເລີຍພີ່ນ້ອງເອີຍ 2-3 ໝື່ນບາດເຂົາຂາຍ. ແຕ່ປັດຈຸບັນນີ້ເນາະ ເຮັດຮົ້ວລ້ອມຮົ້ວໄວ້ໝົດເນາະ ໂອ້ ຂາຍລາຄານິດໆໜ້ອຍໆເນາະ ບໍ່ໄດ້ຕິດທາງດຳເນາະ. ຈາກດິນເມື່ອກ່ອນບໍ່ມີລາຄາ ແຕ່ປັດຈຸບັນນີ້ກໍຂຶ້ນມາຫຼາຍໝື່ນເນາະ ເປັນແສນພຸ້ນກໍມີເນາະພີ່ນ້ອງເນາະ. ດິນໄຮ່ດິນນາເມື່ອກ່ອນນີ້ 7-8 ໝື່ນເນາະ ແຕ່ປັດຈຸບັນນີ້ຂຶ້ນເປັນແສນ 200,000 ບາດ. ປາດໂທ້ ພິລຶກອີ່ຫຼີເນາະພີ່ນ້ອງເນາະ. ຢູ່ປະເທດລາວນີ້ປະມານນີ້ເນາະພີ່ນ້ອງເນາະ. ແລະ ຕາມຖະໜົນຫົນທາງປັດຈຸບັນນີ້ກໍຄືຊ່ວງທີ່ຂ້ອຍເມືອປີ 2025 ເນາະພີ່ນ້ອງເນາະ ຈະເຫັນບ້ານຄົນຕາມຖະໜົນເນາະ ປາດໂທ້ ຜຸດຂຶ້ນເກືອບຈະສຸດທາງເນາະພີ່ນ້ອງ ແລະ ມີແຕ່ບ້ານຫຼູໆທັງນັ້ນເນາະ ລາຄາຫຼັກລ້ານບາດຂຶ້ນໄປເນາະພີ່ນ້ອງ. ປາດໂທ້ ເຫັນແລ້ວກໍສະອອນເນາະພີ່ນ້ອງເນາະ. ຕາມແຄມທາງຫັ້ນນະ ເຂົາເຮັດເຮືອນງາມໆເນາະພີ່ນ້ອງເນາະ ເຫັນແລ້ວກໍ ປາດ ຢາກໄດ້ສັກຫຼັງເດ້ ຢູ່ຕິດຖະໜົນທາງດຳເນາະພີ່ນ້ອງເນາະ. ປະມານນີ້ເນາະພີ່ນ້ອງເນາະ. ກາບຂອບອົກຂອບໃຈ ແລະ ຂອບຄຸນທຸກຄົນທີ່ເຂົ້າມາເບິ່ງເນາະພີ່ນ້ອງ. ບາຍບາຍ.